ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕອນນີ້ຜູ້ສື່ຂ່າວຈາກໂທລະພາບຂອງແຂວງອັດຕະປື ຢູ່ທີ່ທ່າຜາມໄຊ ລຳແມ່ນ້ຳເຊກອງ ຈະມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມພາບບັນຍາກາດຂອງງານບຸນປະເພນີຊ່ວງເຮືອປະຈຳປີ 2025 ຢູ່ທີ່ເມືອງສາມັກຄີໄຊ ແຂວງອັດຕະປື. ສຳລັບປີນີ້ ພາບບັນຍາກາດຂອງງານບຸນປະເພນີຊ່ວງເຮືອປະຈຳປີນີ້ຈະເປັນແນວໃດ? ຈະນຳພາທ່ານຜູ້ຊົມໄປຕິດຕາມຮັບຊົມພ້ອມໆກັນເລີຍ. ຈັດຂຶ້ນຢ່າງຄຶກຄື້ນມ່ວນຊື່ນ ງານບຸນຊ່ວງເຮືອທີ່ເມືອງສາມັກຄີໄຊ ແຂວງອັດຕະປື ໃນວັນທີ 8 ຕຸລາ 2025 ທີ່ທ່າຜາມໄຊ ລຳນ້ຳເຊກອງ ໂດຍມີການນຳຂອງແຂວງເມືອງ ພ້ອມດ້ວຍມວນຊົນທັງພາຍໃນແຂວງ ແລະ ຕ່າງແຂວງ ເຂົ້າຮ່ວມຊົມຮ່ວມເຊຍຢ່າງຫຼວງຫຼາຍ. ໂອກາດດັ່ງກ່າວໃນພິທີ ທ່ານ ຄຳໝັ້ນ ສີສະໝຸດ ເລຂາຄະນະບໍລິຫານງານພັກເມືອງສາມັກຄີໄຊ ໃນນາມປະທານຈັດງານ ໄດ້ກ່າວມີຄຳເຫັນເປີດງານແຂ່ງຂັນວ່າ ງານແຂ່ງຂັນກິລາຊ່ວງເຮືອປະຈຳປີ 2025 ຢູ່ເມືອງສາມັກຄີໄຊປີນີ້ ເປັນອີກກິດຈະກຳໜຶ່ງທີ່ເປັນເອກະລັກຂອງຊາດ ຂອງທ້ອງຖິ່ນ, ເຊິ່ງກິດຈະກຳມື້ນີ້ແມ່ນສ່ອງແສງໃຫ້ເຫັນເຖິງພື້ນຖານສົ່ງເສີມ ແລະ ອະນຸລັກວັດທະນະທຳ, ອາລິຍະທຳ, ຮີດຄອງປະເພນີຂອງຄົນລາວມາແຕ່ດຶກດຳບັນ, ເວົ້າລວມເວົ້າສະເພາະແມ່ນຊາວເມືອງສາມັກຄີໄຊ ແຂວງອັດຕະປື ໄດ້ຖືເອົາວັນບຸນອອກພັນສາ ປະວາລະນາ ເຊິ່ງກຳນົດເອົາແຮມ 1 ຄ່ຳຂອງເດືອນ 10 ເປັນມື້ນັດພົບກັນຊ່ວງເຮືອຂອງຊາວເມືອງສາມັກຄີໄຊ ເພື່ອສະແດງເຖິງພະລະກຳລັງຂອງນັກສີພາຍເຮືອຊ່ວງ, ຄວາມສາມັກຄີລະຫວ່າງບ້ານຕໍ່ບ້ານ, ເມືອງຕໍ່ເມືອງ, ພ້ອມທັງເປັນການບູຊາພະຍານາກຕາມຮີດຄອງປະເພນີ ເພື່ອປົກປັກຮັກສາບ້ານເມືອງໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ຢູ່ເຢັນເປັນສຸກຕະຫຼອດໄປ. ສຳລັບປີນີ້ ມີເຮືອຊ່ວງຈາກບັນດາບ້ານ, ສຳນັກງານ, ອົງການ ແລະ ເມືອງ ເຂົ້າຮ່ວມແຂ່ງຂັນທັງໝົດ 24 ເຫຼັ້ມ, ແບ່ງອອກເປັນສາມປະເພດ, ໃນນັ້ນ ເຮືອຊ່ວງປະເພດ 35 ສີພາຍຊາຍ ມີສີ່ເຫຼັ້ມ, ປະເພດ 22 ສີພາຍເຮືອປະເພນີ ມີເຈັດເຫຼັ້ມ, 22 ສີພາຍຊາຍເຮືອສູດ ມີຫົກເຫຼັ້ມ, ປະເພດ 12 ສີພາຍຊາຍເຮືອສູດ ຫົກເຫຼັ້ມ, 12 ສີພາຍເຮືອປະເພນີ ສີ່ເຫຼັ້ມ ແລະ 12 ສີພາຍຍິງ ມີສາມເຫຼັ້ມ. ເຊິ່ງຕະຫຼອດໄລຍະຂອງການແຂ່ງຂັນ, ບັນຍາກາດແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ສຽງເຊຍຂອງບັນດາກອງເຊຍເຮືອແຕ່ລະເຫຼັ້ມ ໄດ້ດັງກ້ອງສະໜັ່ນຢູ່ທັງສອງຟາກຝັ່ງຂອງລຳນ້ຳເຊກອງ, ອັນໄດ້ສ້າງສີສັນໃຫ້ການຈັດງານບຸນຊ່ວງເຮືອປີນີ້ມີຄວາມຄຶກຄື້ນມ່ວນຊື່ນ ແລະ ຜົນຂອງການແຂ່ງຂັນເຮືອປະເພດ 12 ສີພາຍຍິງຊະນະເລີດ ໄດ້ແກ່ເຮືອຫ້ອງຕຳຫຼວດແຂວງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 12 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອລັດວິສາຫະກິດໄຟຟ້າລາວ ສາຂາແຂວງອັດຕະປື ໄດ້ຮັບເງິນລາງວັນ 9 ລ້ານກີບ. ເຮືອປະເພດ 12 ສີພາຍຊາຍ ເຮືອປະເພນີ ຊະນະເລີດໄດ້ແກ່ເຮືອສາວນ້ອຍຂຽວທອງ ບ້ານຊອກ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 12 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອບ້ານໂຊກຄຳ ໄດ້ຮັບເງິນລາງວັນ 9 ລ້ານກີບ. ເຮືອປະເພດ 12 ສີພາຍຊາຍເຮືອສູດ ຊະນະເລີດໄດ້ແກ່ເຮືອຫ້ອງຕຳຫຼວດ ປກສ ແຂວງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 12 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອເທບອິນຊີ ບ້ານສະແຄະ ໄດ້ຮັບເງິນລາງວັນ 9 ລ້ານກີບ. ເຮືອປະເພດ 22 ສີພາຍຊາຍເຮືອປະເພນີ ຊະນະເລີດໄດ້ແກ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 20 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອເມືອງພູວົງ ໄດ້ຮັບເງິນລາງວັນ 18 ລ້ານກີບ. ສ່ວນຜົນການແຂ່ງຂັນເຮືອປະເພດ 35 ສີພາຍ ຊະນະເລີດໄດ້ແກ່ເຮືອພະແນກການເງິນແຂວງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 25 ລ້ານກີບ. ຮອງຊະນະເລີດໄດ້ແກ່ເຮືອນາວາສັກສິດ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຮັບເງິນລາງວັນ 18 ລ້ານກີບ. ທີ່ທ່ານຜູ້ຊົມຮັບຊົມຜ່ານໄປແລ້ວນັ້ນ ກໍແມ່ນພາບບັນຍາກາດງານບຸນປະເພນີຊ່ວງເຮືອປະຈຳປີ 2025 ເຊິ່ງກໍເຕັມໄປດ້ວຍຄວາມເບີກບານມ່ວນຊື່ນ. ບັນດາທ່ານຜູ້ຊົມ ແລະ ກອງເຊຍສີພາຍແຕ່ລະເຫຼັ້ມກໍເຕັມໄປດ້ວຍຄວາມເບີກບານມ່ວນຊື່ນ. ສ່ວນນັກກິລາສີພາຍແຕ່ລະເຫຼັ້ມກໍເຫັນໄດ້ເຖິງຄວາມສາມັກຄີ ມີນ້ຳໃຈ ຮູ້ແພ້ຮູ້ຊະນະ. ສັງລວມແລ້ວເຫັນໄດ້ວ່າງານບຸນປະເພນີຊ່ວງເຮືອປະຈຳປີນີ້ ຮັກສາໄດ້ເຖິງຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ທີ່ສຳຄັນກໍແມ່ນຮັກສາໄດ້ເຖິງວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ຂອງແຂວງໄດ້ເປັນຢ່າງດີ. ມາຮອດນີ້ ນ້ອຍ ມະນີວັນ ພີລະວົງ ຜູ້ສື່ຂ່າວຈາກສະຖານີໂທລະພາບຂອງແຂວງອັດຕະປື ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.